ສະບາຍດີທຸກຄົນ, ນ້ອງຝົນກັບມາແລ້ວ. ມື້ນີ້ເລື່ອນເຟສໄປເລື່ອນເຟສມາ ກໍໄປເຫັນເມນູນີ້, ເມນູໝາກເຜັດຍັດໄສ້ ລາວວ່າ ຍົວນ້ຳລາຍແທ້ວ່າ. ຊ່ອງທີ່ເຫັນກໍໜ້າຈະເປັນຊ່ອງຂອງແມ່ໂບ. ລາວເຮັດອາຫານແຕ່ລະຢ່າງນີ້ເປັນຕາແຊບ ເປັນຕາແຊບແທ້ເກາະ. ຕອນຢູ່ລາວພັດບໍ່ເຫັນ, ມາຂຶ້ນຟີດດີໆຕອນຢູ່ຫວຽດນາມ. ຊອກຊື້ກິນບໍ່ໄດ້ ກໍໄດ້ລົງມືເຮັດເອງ. ສູດກໍເອົາຕາມຊ່ອງຂອງແມ່ໂບຫັ້ນເລີຍ, ແຕ່ວ່າວັດຖຸດິບກໍຕ່າງເດ້. ໝາກເຜັດທີ່ໄດ້ມາມື້ນີ້ກໍໜ່ວຍນ້ອຍໆ, ໄປຊື້ຢູ່ຊຸບເປີມາເກັດ ໜ່ວຍນ້ອຍກໍນ້ອຍສ່ຳນີ້ແຫຼະ, ໜ່ວຍໃຫຍ່ກໍໃຫຍ່ພິລຶກພິໂລ. ກໍເລີຍວ່າເອົາແບບນີ້ມາ ຕຳເຄື່ອງຕຳຫຍັງຕາມສູດຂອງເພິ່ນ ແລ້ວເຮົາກໍມາຍັດໃສ່ ແລ້ວກໍເອົາມາໜຶ້ງ. ແຕ່ວ່າຕາມສູດແມ່ໂບເພິ່ນຫັ້ນ ເພິ່ນໜຶ້ງແລ້ວ ແລ້ວເພິ່ນກິນເລີຍ. ເຮົາຮູ້ສຶກວ່າຢາກເພີ່ມຄວາມຫອມໜ້ອຍໜຶ່ງ ກໍເລີຍເອົາເຂົ້າໝໍ້ອົບ ອົບສັກແປັບໜຶ່ງໃຫ້ມັນຫອມໆ ກຸ້ຍຕຳດັງ. ຕອນໜຶ້ງນີ້ກໍວ່າຫອມແລ້ວເດ້, ບັດເອົາມາປີ້ງອີກຮອບໜຶ່ງແຮງຫອມໄປກັນໃຫຍ່. ທີ່ໄດ້ອອກມາໜ້າຕານ້ອງກໍຊິປະມານນີ້. ຖ້າໄດ້ໝາກເຜັດໃຫຍ່ນີ້ຄືຊິດີ, ຍັດໃສ່ແບບເຕັມໆກວ່ານີ້. ພໍແຕ່ສຸກແລ້ວກໍຮີບເອົາມາບ່າຍເຂົ້າຊິມໂລດ. ເຂົ້າໜຽວນີ້ກໍໜຶ້ງເອງໃໝ່ໆຮ້ອນໆ ເອົາໄວ້ກິນກັບເມນູນີ້ແຫຼະໂດຍສະເພາະ. ສູດແມ່ໂບນີ້ເລີດແທ້ເດີ. ຝົນຕີກາລັນກາ ກາລັນຕີໄດ້ເລີຍ. ກິນແລ້ວຫາຍຄິດຮອດບ້ານກະບາດ.